ເອົ້າ ພໍ່ແມ່ພີ່ນ້ອງ ເຊິ່ງເປີດພາບມາຕອນນີ້ກໍຢູ່ບ້ານຂອງອ້າຍສິງເພິ່ນອີກແລ້ວ. ຝົນກໍຍ້ອຍໆເນາະພີ່ນ້ອງເນາະ. ລະຂົວລະຄັງເພິ່ນກໍ ໂອ້ ໃຫຍ່ອີ່ຫຼີພີ່ນ້ອງເອີຍ. ທາງບ່າວແຊນກັບບ່າວສາລີເພິ່ນພັງເນາະພີ່ນ້ອງ. ບ່າວແອນກໍມານຳບໍ່ທັນ ບ່າວແອນອອກໄປໃສ່ປຸຍນາເນາະພີ່ນ້ອງເນາະ. ກໍເລີຍແລ່ນເຂົ້າມາຊ່ວງແລງໆນີ້ແຫຼະ. ດ້ານນີ້ກໍແລ້ວແລ້ວເນາະພີ່ນ້ອງ ຍັງເຫຼືອແຕ່ດ້ານຫຼັງ. ດ້ານໜ້າກໍແລ້ວແລ້ວເນາະພີ່ນ້ອງເນາະ. ຖ້າວ່າພັງດ້ານຫຼັງເສັດສິ້ນກໍໜ້າຈະໃສ່ຕາຂ່າຍໄດ້ເນາະພີ່ນ້ອງເນາະ. ໂທ້. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາຕອນນີ້ກະຈະມາຢູ່ບ້ານຂອງອ້າຍສິງເພິ່ນອີກແລ້ວເນາະພີ່ນ້ອງເນາະ. ກະຈະເປັນບັນຍາກາດ 2 ໂມງກວ່າໆ ເກືອບເຂົ້າ 3 ໂມງແລ້ວເນາະພີ່ນ້ອງເນາະ. ເຊິ່ງມື້ເຊົ້ານີ້ທາງບ່າວແອນກະບໍ່ໄດ້ເດີນທາງເຂົ້າມາຫາທາງເພິ່ນເນາະພີ່ນ້ອງເນາະ ກະເນື່ອງຈາກວ່າອອກໄຮ່ອອກນາເນາະພີ່ນ້ອງເນາະ ໄປອັດນ້ຳໄຮ່ນ້ຳນາຫັ້ນແຫຼະເນາະພີ່ນ້ອງເນາະ. ເຫັນວານນີ້ຝົນຕົກຢູ່ບ້ານບ່າວສິງແຮງໆເນາະພີ່ນ້ອງເນາະ ບ່າວແອນກະເລີຍອອກໄປນາໃສ່ປຸຍນຳແດ່ ເພາະວ່າຫຼັງແຕ່ທີ່ບ່າວແອນໄປຢອດເຂົ້າເນາະພີ່ນ້ອງເນາະ ຝົນກະບໍ່ໄດ້ຕົກເລີຍ. ຖ້າປັດຈຸບັນນີ້ຫາກະຕົກເນາະພີ່ນ້ອງເນາະ. ຄິດວ່າຊິມີນ້ຳຫັ້ນແຫຼະ ກະເລີຍຊື້ປຸຍອອກໄປຫວ່ານ ກະບໍ່ມີນ້ຳຊ້ຳເນາະພີ່ນ້ອງເນາະ. ຫວ່ານຜົງ ກະບໍ່ຮູ້ວ່າມັນຊິເປັນຫຼືບໍ່ເນາະພີ່ນ້ອງເນາະ. ໃສ່ປຸຍກະຍັງບໍ່ທັນແລ້ວເນາະພີ່ນ້ອງ ປຸຍເບິດກ່ອນ ເຊິ່ງປຸຍກະສອບລະ 860 ບາດເນາະພີ່ນ້ອງ ຄ່ອນຂ້າງຈະແພງພໍສົມຄວນ ເກືອບຮອດສອບລະ 1000 ບາດເນາະ. ກະບໍ່ຮູ້ວ່າຢູ່ຝັ່ງໄທແພງບໍ່ພີ່ນ້ອງເນາະ. ເພາະວ່າປຸຍນີ້ເປັນຂອງນຳເຂົ້າມາຈາກໄທເນາະພີ່ນ້ອງ ກະບໍ່ຮູ້ວ່າຖ້າວ່າຢູ່ປະເທດໄທທີ່ເຮົາບໍ່ໄດ້ເສຍພາສີຫັ້ນນະ ສອບເທົ່າໃດພີ່ນ້ອງ. ຊ່ວຍກັນຄອມເມັນເຂົ້າມາແດ່ເດີ ຢາກຮູ້ຈັກລາຄາເນາະພີ່ນ້ອງເນາະ ຫຼືວ່າແພງຄືກັນບໍ່ ຫຼືວ່າຈັ່ງໃດຫັ້ນລະເນາະພີ່ນ້ອງເນາະ. ກະໂອເຄພີ່ນ້ອງ ເພື່ອບໍ່ເປັນການຊັກຊ້າເສຍເວລາ ບ່າວແອນກະຈະໄດ້ພາພໍ່ແມ່ພີ່ນ້ອງ FC ເຂົ້າໄປອັບເດດເບິ່ງກ່ອນວ່າເປັນຈັ່ງໃດເນາະພີ່ນ້ອງເນາະ. ຄັນຊັ້ນກະເຂົ້າໄປຫາເພິ່ນເລີຍເນາະພີ່ນ້ອງ. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາກະຝົນລົງມາອີກແລ້ວເດ້ພີ່ນ້ອງເອີຍ ມາຫຍິບມາຫຍັບມາອີກແລ້ວ. ໂອ້ ກິນຍັງວ່າແດດຢູ່ພຸ້ນ ເລີ່ມຄຶ້ມເລີ່ມເປັນໝອກມາອີກແລ້ວ ຝົນມາອີກແລ້ວພີ່ນ້ອງເອີຍ. ພໍດີແຫຼະ ບ່າວແອນຫວ່ານປຸຍໄວ້ເນາະພີ່ນ້ອງເນາະ ຝົນຕົກມາ ພໍຫວ່ານຜົງຫັ້ນນະ ຖ້າມາແຮງອີ່ຫຼີກໍ ໂອ້ ໄຫຼໄປເບິດໄດ໋ພີ່ນ້ອງເອີຍ ຖ້າວ່າຝົນຕົກແຮງອີ່ຫຼີ. ເອົາແລ້ວ ມາບາດນີ້ເພິ່ນກໍພັງອີກແລ້ວພີ່ນ້ອງເອີຍ. ໂອ້ ທາງບ່າວສາລີກັບບ່າວແຊນເພິ່ນພັງອີກແລ້ວ ລັກຮົ້ວນີ້ ມາມື້ໃດກໍບໍ່ທັນເນາະພີ່ນ້ອງເນາະ. ເພາະວ່າຖືກມື້ວຽກຄູ່ເທື່ອ ຫຼັງຈາກທີ່ເພິ່ນພັງລັກຮົ້ວ ຫຼືມື້ກ່ອນເພິ່ນກະເທອັນນັ້ນເນາະພີ່ນ້ອງເນາະ. FC ກໍຈະຄິດອີກແລ້ວ ໂອ້ ບ່າວແອນມື້ໃດເພິ່ນເຮັດວຽກຄືບໍ່ມາແທ້ວ່າ. ຫຼາຍໆຄົນກໍບໍ່ໄດ້ເຂົ້າໃຈເດ້ພີ່ນ້ອງ ເພາະວ່າຄົນທຸກຄົນກໍລ້ວນແລ້ວແຕ່ມີທຸລະ ຫຼືວ່າມີທາງໄປຫັ້ນແຫຼະພີ່ນ້ອງ. ຖ້າວ່າບໍ່ມີທາງໄປນີ້ ບ່າວແອນຈະມາຢູ່ໃນນີ້ເບິດມື້ນະພີ່ນ້ອງ ແຕ່ເຊົ້າໆ ແຕ່ 7 ໂມງຫາ 4 ໂມງແລງ ຖ້າວ່າບ່າວແອນບໍ່ມີວຽກໄປເນາະ. ແຕ່ວ່າອັນນີ້ມີວຽກເລັກໆນ້ອຍໆແຫຼະ ເພາະວ່າເຮົາກະເຮັດນຳໄຮ່ນຳນາແດ່. ຖ້າວ່າເຮົາບໍ່ເຮັດໄຮ່ເຮັດນານີ້ ໂອ້ ຊື້ເຂົ້າກະຄ່ອນຂ້າງຈະແພງເດ້ ພໍ່ແມ່ພີ່ນ້ອງເອີຍ. ໂອ້ ສະແດງວ່າທາງຂ້າງສອງຂ້າງນີ້ເສັດສິ້ນແລ້ວ ກະຍັງເຫຼືອແຕ່ດ້ານຫຼັງເນາະພີ່ນ້ອງ ດ້ານຂ້າງນີ້ກະແລ້ວແຫຼະ ເພິ່ນພັງວ່ານີ້. ເຊິ່ງມື້ນີ້ບ່າວສາລີກັບບ່າວແຊນເພິ່ນກະຝັງແລ້ວ. ໂອ້ ພໍດີເລີຍ ຕົ້ນມ່ວງຫັ້ນເດ້ພີ່ນ້ອງ ຕົ້ນມ່ວງເຈັດຕົ້ນ ພໍດີຖືກແຄມແດນ. ໂອ້ຍ ສ່ຳຊິກິນ ມັນຕິດເບິດແລ້ວເດ້ເນາະ. ອ້າວ ຝົນລົງເມັດອີກແລ້ວພີ່ນ້ອງເອີຍ. ເອົາ ເອົາກັນນັອກເຂົ້າຮົ່ມກ່ອນ. ຝົນລົງອີກແລ້ວ ຝົນລົງເມັດ ຝົນຕົກອີກແລ້ວພີ່ນ້ອງເອີຍ. ເບິ່ງໆ ເຂົ້າມາຖາມພວກເພິ່ນກ່ອນ. ໂອ້ ຝົນຕົກພຸ້ນ ບ່າວແຊນເພິ່ນເອົາລົດເຂົ້າໄວ້ໃນພຸ້ນເດ້ມື້ນີ້. ໂຕ ຝົນຕົກອີກແລ້ວອັນນີ້ ຝົນຈະມາຕົກດີແທ້ນີ້. ສະບາຍດີ ສະບາຍດີແຕ່ໄກແທ້. ບໍ່ ຕົກອີກແລ້ວ ຝົນຕົກເລີຍ. ຕົກອີກແລ້ວ ສະບາຍດີເດີ. ໂຕ ຝົນມາອີກແລ້ວນີ້ ຕົກຄືເກົ່າຢູ່ເນາະ ຝົນມື້ນີ້. ເປັນຂ້ອຍມານີ້ບໍ່? ຂ້ອຍມາຮອດແລ້ວຝົນຕົກໂລດ. ໂອ້ ໄປຕົກໃສ່ກວ່ານາຂ້ອຍພຸ້ນ. ໄດເຈົ້ານາເຈົ້ານະ ແຫ້ງຄ່ອງໆ ແຫ້ງຄ່ອງໆ. ເອົາແມ່ນ ເອົາແມ່ນ. ໂອ້ ມາພີ້ວ່າຕົກ ດີໃຈເດ້ວານນີ້ຢູ່ພີ້ຝົນຕົກ. ພາກັນມາແຕ່ດົນເຕີບແລ້ວບໍ່ນີ້ນະ? ໂມງທ່ຽງນີ້ແຫຼະມາ. ມາແຕ່ທ່ຽງ. ຕອນນີ້ຈັກໂມງແລ້ວ? ໂອ້ 3 ໂມງແລ້ວນີ້. 3 ແລ້ວບໍ່? 3 ໂມງແລງແລ້ວນີ້. ຕໍ່ດຽວຄືບໍ່ຈັກ ຈັກໂມງ ຈັກໂມງ ຄືມືດຕະຫຼອດ. ພາກັນຖາງລະຫົວຈົນແລ້ວເນາະ. ແມ່ນ ແລ້ວຄືນີ້ລະ. ພາກັນລົງກິນໜຶ່ງ ເຈົ້າກໍມາ. ບໍ່ທັນຊ້ຳບາດນີ້ເນາະ. ບໍ່ທັນຊ້ຳເນາະ. ໃໝ່ກໍໄດ້ ຫຼືວ່າຈະໃຫ້ຂ້ອຍຖອນຂຶ້ນໃໝ່ບໍ່? ຖອນຂຶ້ນໃໝ່ ຖອນຂຶ້ນໃໝ່ເນາະ. ຫຼາຍຫຼັກເນາະ 10 ຫຼັກໜຶ່ງ. ເອົາໄວ້ 10 ຫຼັກ ເອົາໄວ້ໃສ່. ຈົ່ງໄວ້ໃຫ້ຂ້ອຍຂຸດກໍໄດ້ດ້ານຫຼັງນີ້. ໄດ້ ໄດ້ ທາງໜ້າກໍຍັງຢູ່. ທາງໜ້າກໍຊິພັງອີກບໍ່ນີ້ຮະ? ແລ້ວ ເຮັດຕົວນີ້ໝ່ອງປະຕູນີ້ເດ້ ຊິໃສ່ປະຕູນີ້ ຊິເອົາຢູ່ ຊິເອົາສອງຫຼັກໃຫຍ່ມາຕັ້ງປຶບ. ຫຼັກໃຫຍ່ເລີຍບໍ່? ຫຼັກໃຫຍ່ ມັນຈັ່ງບໍ່ຕິ່ງເນາະ. ຢ່າຊື້ຕ່າງຫາກດອກ ຊື້ວ່າສອງຫຼັກ ສອງຫຼັກໃຫຍ່. ຫຼັກແກ່ນບໍ່? ເອົາມາເຮັດປະຕູໂດຍສະເພາະເລີຍນະ. ມັນຊິແປງໃໝ່ຢູ່ ອັນນີ້ຍັງອັດບໍ່ໄດ້ນະ ອັດບໍ່ໄດ້ຢູ່. ໂອ້ ຂ້ອຍກໍເຂົ້າມາສາຍໆແດ່ມື້ນີ້ ບໍ່ໄດ້ສາຍແລ້ວ ຄ່ຳແລ້ວນີ້ເນາະ. ຄ່ຳແລ້ວ ຄ່ຳ ບ່າຍໆ ເກືອບແລງໆ ປະມານເກືອບຄ່ຳ ປະມານເກືອບຄ່ຳເນາະ 3 ໂມງ ອີກ 2 ຊົ່ວໂມງກໍຄ່ຳແລ້ວ. ຖ້າເອົາໄຮ່ອອກນາ ຈົນວ່າເພິ່ນກໍຊິຄິດແລ້ວ FC ກໍຊິຄິດແລ້ວ ມື້ໃດເຮັດວຽກແລ້ວຄືບໍ່ເຫັນໜ້າບ່າວແອນແລ້ວ ເຂົາຊິວ່າແລ້ວເນາະ. ໂອ້ຍ ບໍ່ວ່າກັນ ວຽກງານ ວຽກງານຄືກັນເນາະ. ມື້ ເຮືອນໃດບໍ່ໄດ້ເວົ້າເດ້ ບໍ່ໄດ້ເວົ້າເດ້. ບໍ່ ຂ້ອຍຄິດເອງນີ້ແຫຼະ ຂ້ອຍກໍໄດ້ ຂ້ອຍອາຍ ບໍ່ FC ເພິ່ນນະ ໂອ້ ແມ່ນເພິ່ນເບິ່ງວ່າ ບ່າວແອນມື້ໃດເຮັດວຽກຄືວ່າບໍ່ເຂົ້າມານະ. ໂດຍ ຄືວ່າແຫຼະ ເຮົາກໍວຽກງານແຕ່ລະຄົນມັນກໍບໍ່ຄືກັນ. ມັນຖືກຈັງຫວະເນາະ ຈັງຫວະມັນພໍ້ກັນ ຄືມື້ເທກັນກ່ອນກໍເນາະພີ່ນ້ອງ. ບ່າວແອນພັດປະສົບກໍ່ປູນຢູ່ ຄັນຊິຖິ້ມທາງນັ້ນກໍບໍ່ໄດ້ເດ້ເນາະ. ປູນແຂງເນາະ ປູນແຂງອີກໄດ້ບາດນີ້. ທີ່ແລ້ວທີ່ປະສົບ ຄືມື້ນີ້ກໍບໍ່ຊິແລ້ວກໍອອກມາໄປນາ ອັນທຳໄມນະ ຖືຈົກໄປຈົບເຈືອໄດ໋. ໄປລະແຫ່ງກຸນ ໄປບໍ່ໄດ້ມີພຽງພໍໄດ້ແຕ່ລອງກອງແກງ ພໍໄດ້ແຕ່ຂຽດກິນນ້ຳ. ກິນເບິດແລ້ວ ຮອດບໍ່ນີ້ເນາະ? ບໍ່ຮອດດອກ ຂຽດໝູກິນເບິດແລ້ວຕິ ຂຽດໝູກິນເບິດແລ້ວ. ເນາະ ກິນເບິດແລ້ວ. ມາກໍບໍ່ທັນເພິ່ນເນາະພີ່ນ້ອງເນາະ ຂ້ອຍຢູ່ນາພຸ້ນ ອັນນີ້ເຈົ້າລົງຄລິບນະ. ຍັງຢູ່ນາຢູ່. ນີ້ກໍມາແຕ່ພຸ້ນນະ ແຕ່ລະ ໂອ້ ຍັງອັນນີ້ ເປັນຈັ່ງໃດ ອັນໄປຫຼັກ 3 ບໍ່ມື້ນີ້ຮະ? ແມ່ນ ໄປແລ້ວບໍ່ເຫັນລາວ ບໍ່ເຈີເພິ່ນຊ້ຳ. ເຈີຢູ່ແລ້ວກໍລາວຕື່ນຂຶ້ນມາໂລດ ລາວຫິວເຂົ້າໂລດ ລາວເອົາເງິນໃຫ້ລາວໄປຊື້ກິນເຂົ້າໂລດ ໄປເລີຍ ມາເລີຍ. ຊ້ຳຈ້າງໃຫ້ໄປເນາະ. ໄປຊິເຂົ້າໄປຫາເພິ່ນອີກຢູ່ ຕອນແລງວ່າຊິໄປຄື ເຂົ້າໄປຫາເພິ່ນອີກຢູ່. ເອົາແກ່ລະຫົວມາອີກ ມັນກໍບໍ່ໄດ້ແກ່ຫຼາຍຫຼັກດອກ ຫາກໄລ່ເບິ່ງແລ້ວອີກ 15 ຫຼັກກໍພໍແລ້ວແຫຼະ. ອັນນີ້ນະບໍ່? ເພາະວ່າມັນກໍບໍ່ໄດ້ໃຫຍ່ດ້ານຫຼັງເນາະ. ບໍ່ຮອດອັນ 40 17 ເນາະ ຄືວ່າເນາະ ປະມານ 30 ປາຍເນາະ. ແມ່ນ ເອົາວ່າໄລ່ແລ້ວກໍເນາະ ເອົາມານີ້ກໍເທົ່າໃດ 20 22 22 ຫຼັກ 22 ເອົາມາ ສົມມຸດວ່າເອົາມາອີກ 10 15 15 ເອົາມາອີກ 15 ກໍພໍດີ 37 ບໍ່? ແມ່ນ ເນາະ ແມ່ນ 37 ດຽວເຮົາບໍ່ຜິດຈັກ 37 ຖ້າບໍ່ຜິດຫາຍໄປ 10 ຫຼັກ. ເຈົ້າຄິດວ່າ 47 ບໍ່? ບໍ່ ເຮົາໄລ່ທາງນີ້ມັນຈັກ ຢ້ານຊິເຈົ້າໄລ່ທາງໜ້າພ້ອມບໍ່ຈັກນີ້. ຢູ່ທາງໜ້າບໍ່ຈັກ. ຖ້າວ່າຫ່າງມັນກໍບໍ່ໄດ້ຫ່າງໄດ໋ ນີ້ພໍດີຂ້ອຍວ່າ ກໍບໍ່ໄດ້ຫ່າງແຄ່ນີ້ນະ. ບໍ່ ມັນມັນຢາກນັ້ນຢູ່ ມັນບໍ່ມີຕົວເຄິ່ງເດ້. ຢາກຫ່າງບໍ່? ກໍຊິສັບກໍເອົາຫຼັກນ້ອຍມາສັບ ຫຼືວ່າເຮົາຊິຊື້ຫຼັກ ຊື້ອັນນັ້ນມາກ່ອນບໍ່? ຊື້ໄມ້ມັດມາກ່ອນບໍ່? ໄມ້ ຊື້ໄມ້ມັດແລ້ວກໍມາຕອກເລີຍຕະປູ ລຽງໆໆໆ ຍາວໄປເລີຍຊີ້ນະ. ເຮັດເປັນພຽກ ເຮັດເປັນຕອກຫົວມັນອີກບໍ່ນີ້ນະ? ຫາເຄິ່ງໄວ້ແຫຼະ ເຮັດເປັນພຽກ ເຮັດເປັນພຽກຍາວ ຕອກຫົວໄວ້ເລີຍ ຕອກຫົວ ຕອກຫົວ ຕອກບໍ່ໃຫ້ມັນໂຍເຍະເຂົ້າກັນຫັ້ນບໍ່? ແມ່ນໆ. ເຮົາວ່າຊິເອົາແມ່ນບໍ່? ແນວນັ້ນກໍໄດ້ແລ້ວ ກໍໄດ້ແລ້ວວ່າ ເວລາມັດວັນນີ້ມັນຈັ່ງຢູ່ ມັນຈັ່ງແໜ້ນໜາເນາະ. ມາ ປະມານໄມ້ ປະມານຈັກມັດເຈົ້າວ່າ? ປະມານສາມມັດ ສອງມັດຢູ່ນີ້. ອັນ 2 ແມັດບໍ່? ອັນນັ້ນ ອັນໜຶ່ງນະ ສີ່ ອັນນີ້ກໍສີ່ ໄມ້ຫັ້ນໄດ້ທີ່ 2 ແມັດເນາະ. ເອົາລອງກາດເບິ່ງຫາວ່າ ບໍ່ອັນນັ້ນ ເບິ່ງ ເບິ່ງ ຂ້ອຍຈະກວາດເບິ່ງ ກາດເບິ່ງດີກວ່າ. ເພາະຕົວນັ້ນມັນເຖິງໄດ້ ມັນ 50 ຕົວນັ້ນນະ. ຮະ? ເພາະວ່າຂາດລົງກະເທິງແມ່ນບໍ່? ເທິງຢູ່ນີ້ ພໍດີນີ້. ໂອ້ ພໍດີເລີຍ. ຕອກ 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 ພໍດີນີ້. ຕອກຂ້າງ ຕອກຂ້າງ ຕອກຂ້າງເອົາບໍ່ ຄືຕອກຫົວເລີຍ? ຕອກຂ້າງ ຕອກຂ້າງຊິງາມ. ຕອກກາງນີ້ຊິໄດ້ສອງ ຂ້ອຍວ່າ ຕອກກາງນີ້ມັນແລ້ວ ແລ້ວລຸ່ມແລ້ວເທິງ. ຕອກຂ້າງເລີຍ. ຮະ? ຕອກ ຕອກເອົາແຕ່ຂ້າງ ເພາະທັງຕີນບໍ່ຕອກ. ຕອກເອົາຕົວນີ້ນີ້ແຫຼະນີ້. ຕອກຂ້າງ ນີ້ ຕອກກາງຊະ ຕ້ອງເອົາລົດລົງປະມານ 20 ເຊັນເນາະ. ຕອກກາງນີ້ພໍດີນີ້ ຕອກກາງມັນຈັ່ງໄດ້ໃຊ້ອັນດຽວເນາະ ຫຼືໃຊ້ສອງບໍ່? ຖ້າວ່າ ຖ້າງາມແທ້ນີ້ຕອກເທິງກັບລຸ່ມ ຕອກນີ້ກັບນີ້ເນາະ. ມັນຊິເບິດຫຼາຍຕິບັດ ມັນຊິເບິດຫຼາຍແຫຼະ. ອັນນີ້ເຮົາເອົາໃສ່ໄວ້ໃຫ້ມັນ ຊ່ອຍດຶງໄວ້ຊື່ ຈັກມີຈັກອັນ ຮອດບໍ່ 10 ອັນ ບໍ່ໄດ້ມີງົບມານຳ ແຕ່ວ່າຊິຊື້ມາໃຫ້ເພິ່ນ. ມັນນອກລະບົບເລີຍເດ້ນີ້ນະ ແຕ່ວ່າຊື້ມາໃຫ້ເພິ່ນເອງ ຢາກເຮັດໃຫ້ມັນແໜ້ນໜາເນາະ. ເພາະມັນກໍມີເງິນພໍໄດ້ເຫຼືອຊື້ຢູ່ ແຕ່ວ່າ ໂດຍ ໂດຍ ເຮົາກໍຢາກຈັດແຈງໃຫ້ເພິ່ນມັນແລ້ວຊີ້ນະ ໃຫ້ມັນແໜ້ນເນາະ. ແຕ່ວ່າເງິນກໍຊື້ໄດ້ຢູ່ ເງິນ ແຕ່ວ່າເຮົາກໍຢາກຊື້ມາໃຫ້ເພິ່ນ ເຮົາຊື້ຫຼາຍກວ່າກໍບໍ່ໄດ້ຊີ້ນະ. ໂດຍ ແມ່ນ ພໍປະມານ ພໍປະມານຊີ້ນະ. ໄດ້ບໍ່ 10 ອັນ ມັດໜຶ່ງ? ໄດ້ຢູ່ ຮອດບໍ່? ຮອດໄດ໋ ມັດລະ 10 ອັນ ມັດລະ 10 ອັນ ມັດ 10 ອັນກະ ໄລ່ເບິ່ງເອົາ ຫ້າຫວ່າງ ໜຶ່ງ ສອງ ສາມ ສີ່ ຫ້າ ມັດໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ສອງມັດນີ້ ສອງມັດ ສີ່ ສີ່ມັດ ຫົກມັດ ຫ້າມັດປາຍເນາະ. ຫົກມັດ ໄລ່ຫົກມັດເລີຍເນາະ. ຫົກມັດ ປາຍເຂົາບໍ່ຂາຍເດ້ເນາະ ຫ້າມັດເຄິ່ງກໍບໍ່ຂາຍເດ້ເນາະ. ຫົກມັດ ຫົກມັດ ຫົກມັດກໍ 600,000. ໂອ້ ມັດລະແສນບໍ່? ແສນ. ອໍ ເດ້ ໄມ້ເກົ່າເຮົາເຮັດນີ້ເດ້. ແພງອີ່ຫຼີ ໄວ້ກໍໄກ່ ກໍໄກ່ ໄປເຮັດກໍໄກ່ເພິ່ນແພງເນາະ. ຕົວນີ້ບໍ່ນັ້ນນີ້ ຕ່າງຫາກເນາະ. ມັດລະແສນເດ້. ຂ້ອຍມີໄມ້ ຂ້ອຍກໍຈະໄປຫາເຮັດວົງເລື່ອຍຂາຍກ່ອນ. ຫາກໍເກັບເອົາໄມ້ໃສ່ເນາະ ຫາໃສ່ ຊອຍມາເຮັດໄວ້ຂາຍ. ຂ້ອຍຈະເຮັດໄວ້ຂາຍໃຫ້ເຈົ້າໂດຍສະເພາະເດ້. ເອົາ ບໍ່ເຊື່ອໄວ້ ຂ້ອຍບໍ່ເຊື່ອຈ້ະ. ບໍ່ເຊື່ອແລ້ວຕິ. ບໍ່ ສົມມຸດຢູ່ຮ້ານອັນ 100,000 ຂ້ອຍຈະຂາຍ 95 ບໍ່ມາຊື້ນຳຂ້ອຍອີ່ຫຼີບໍ່ເນາະ? ຫຼຸດບໍ່ ຫຼຸດ 5,000. ຕອກຍຶດ ເພາະວ່າມັນຄຶງກັນໄວ້ແຫຼະ. ເພາະວ່າບໍ່ໃສ່ເລີຍກະ ມັນຢາກນັ້ນ ປະມານນັ້ນເນາະ. ແມ່ນ. ຫຼືວ່າເຮົາຕີແຕ່ຫົວກັບທ້າຍບໍ່? ຄຶງເອົາຕິ. ແມ່ນ ຕີແຕ່ຫົວກັບທ້າຍແຫຼະ. ສົມມຸດວ່ານ້ຳໝາກຈັບໂຄ້ງເທົ່າໃດບາດນີ້? ແພງເຕີບເລີຍເນາະ. ໂອ້ ແພງເຕີບຢູ່ ໂຄ້ງນີ້ກໍຕົກຢູ່ແສນປາຍຄືກັນເດ້. ບໍ່ໃຊ່ນະ ນ້ຳນະ ມັນເດີນຍາກ ມັນເປັນນ້ຳ. ຕີປຽກມັນນີ້ກໍງ່າຍຢູ່. ເຮົາຕີຊິກໍງ່າຍເນາະນີ້. ຕອກໆແລ້ວ. ວ່ານ້ຳເຈົ້າກໍໄດ້ຢູ່ ນ້ຳມັນຈະແພງເດ້. ນ້ຳເຈົ້ານີ້ກ້ອນໜຶ່ງມັນຕົກຢູ່ແພງເຕີບຢູ່ໃດ໋ ຄັນວ່າ 100 ແມັດກໍຕົກຢູ່ກ້ອນໜຶ່ງ 300,000 ປາຍພຸ້ນ. ໂອ້ ອັນນີ້ກໍ ທາງນີ້ 40 40 50 60 ແມັດ ກໍ 60 ແມັດ ສົມມຸດນີ້ ນີ້ຄືການສົມມຸດເດ້ພີ່ນ້ອງເອີຍ ສົມມຸດ ພາກັນສົມມຸດເບິ່ງ. ສົມມຸດບໍ່? ສົມມຸດ ຖ້າຕອນນີ້ກໍງ່າຍກວ່າກັນເນາະ ເຮົາຈັບຂຶ້ນຕີຕຶ້ມໆໂລດ ກໍຊິງ່າຍຢູ່ ມັນກໍຊິຍຶດກັນໄວ້ເນາະພີ່ນ້ອງ. ມາມື້ໃດກໍບໍ່ແພ້ບໍ່ຊິງເຮັດແລ້ວກ່ອນ. ເທີ ຂ້ອຍຊິມ້າງອັນນີ້ແຫຼະ ຊຸເຈົ້າບໍ່ໃຫ້ມ້າງບໍ່? ມ້າງກໍແລ້ວ. ມ້າງໃຫ້ຢູ່. ເນາະ ນີ້ແຫຼະ ນີ້ ນີ້ ຄ້ອນຢູ່ໃສ? ຕອກເລີຍ. ຄ້ອນຕົວນີ້ບໍ່ຊິງ? ຮະ? ບໍ່ ງ່າຍໆດອກນີ້ນະ ເຊື່ອງຄ້ອນແຫຼະ. ງ່າຍຢູ່. ບໍ່ມີການຕອບຮັບອີກບໍ່ຊິງ. ໂອ້ ດຽວເຈົ້າໜ້ອຍຢ່າງມາກກໍໄດ້. ໃນເມື່ອຢູ່ຈັກ ຮະ? ດຽວຂ້ອຍຊິມ້າງເອງດອກຈັກໜ້ອຍ. ດຽວຂ້ອຍອັບເດດຍ່າງຮອບໆ ແຕ່ນີ້ໃຫ້ມັນຮອດນາທີຂ້ອຍກ່ອນ. ຕົວລ່າງມາ. ໂອເຄ ເພາະວ່າມັນໃຫ້ມັນຄຶງກ່ອນນະ. ອັນນີ້ມັນກໍແຫ້ງແລ້ວບໍ່ ຫຼືວ່າມື້ໜ້າຈັ່ງມ້າງບໍ່ ກໍໄດ້ຄືກັນ. ພໍໝົດ ໝົດ. ບໍ່ ຕົວທາງໜ້າ ຕົວທາງໜ້າມັນເປັນດິນຕ່ຳແຮງເດ້. ຢ່າມັນໂຍດລົງພຸ້ນເນາະ. ດຽວເຮົາພ້ອມ ເຮົາມ້າງແລ້ວເອົາດິນມາໃສ່ເລີຍນີ້ນະ. ມ້າງແລ້ວຕ້ອງເອົາດິນມາໃສ່ນຳ. ອັນນັ້ນມ້າງກໍມ້າງແຕ່ສອງຂ້າງອັນນີ້ເນາະ. ໂອເຄເນາະພີ່ນ້ອງ ກໍປະມານນີ້ແຫຼະເນາະ ເຂົ້າມາກໍບໍ່ທັນເພິ່ນຊ້ຳ. ຖືມື້ເຮັດວຽກ ມື້ໃດທາງພີ່ເພິ່ນກໍມີວຽກເນາະພີ່ນ້ອງເນາະ. ຈັກເຮັດຈັ່ງໃດ ມັນຖືກຈັງຫວະ. ຄັນແມ່ນບໍ່ໄດ້ເຮັດຫຍັງ ບ່າວແອນກໍຢູ່ນີ້ເບິດມື້ໄດ໋ ບ່າວແອນກໍໄດ້. ບັດຍາມເຮັດວຽກ ເພາະວ່າມີຈັງຫວະ. ໂອ້ ພີ່ນ້ອງເອີຍ ນີ້ແຫຼະເນາະພີ່ນ້ອງ ຝົນກໍເລີ່ມຕົກລົງມາເລື້ອຍໆ ເລື້ອຍໆເນາະ. ນີ້ແຫຼະ ບ່ອນເຮັດຫ້ອງນ້ຳຫ້ອງໃນເພິ່ນກໍຢູ່ນີ້ເນາະພີ່ນ້ອງເນາະ. ມື້ວານນີ້ຝົນຕົກ ບ່າວຊິງເພິ່ນກໍເປັ້ງອັນນີ້ແຫຼະ ນີ້ເດ້ ນີ້ ເປັ້ງອັນນີ້ເນາະພີ່ນ້ອງ ເປັ້ງລົງນີ້. ໂອ້ ນີ້ ຖ້າວ່າເຮົາເອົາດິນມາຖົມນີ້ກໍ ມັນບໍ່ເຂົ້າເດ້ພີ່ນ້ອງ ເພາະວ່າເຮົາຕ້ອງໄກວລໍໄວ້ບ່ອນນີ້ ບ່ອນທີ່ລົດບໍ່ແລ່ນນີ້ພີ່ນ້ອງ ເພາະມັນຕົກມາລົງມາແຕ່ພຸ້ນ ແລ້ວມັນໄຫຼເຂົ້າໃນນີ້ຊື່ໆ ນະ ມັນໄຫຼເຂົ້າມາໃນນີ້. ຖ້າວ່າເຮົາເຮັດຄູນ ຫຼືວ່າພາບ່າວຊິງຂົນໂນນອັນນັ້ນມາໃສ່ພື້ນຕາລ່າງນີ້ ມັນກະບໍ່ໄຫຼເຂົ້າຄືກັນນ້ຳດອກພີ່ນ້ອງເນາະ. ປໍ ຝົນຕົກອີກແລ້ວ. ບັດຢູ່ນາບ່າວແອນນະ ບໍ່ເຫັນຕົກ ບັດຢູ່ພີ້ພັດຕົກຄູ່ມື້ ຄູ່ມື້ພີ້. ເພິ່ນເອົາອັນນີ້ມາມັດໄວ້ເນາະພີ່ນ້ອງເນາະ ເພິ່ນເອົາຕຽງເພິ່ນມາຊົນໄວ້ຂ້າງນີ້. ດຽວບັດແລ້ວເຮົາຈັ່ງຈັດແຈງເທົ່ານັ້ນກໍໄດ້ ມັນລົມຢູ່ ເພາະວ່າທາງໜ້າມັນ 4 ແມັດ ອັນນີ້ມັນມີແຕ່ 3 ແມັດເນາະພີ່ນ້ອງເນາະ. ນີ້ແຫຼະ ກໍຍັງເຫຼືອແຕ່ຂ້າງດຽວອັນນີ້ເນາະພີ່ນ້ອງເນາະ. ເຫຼືອແຕ່ຂ້າງດຽວອັນນີ້. ແລະ ຫຼັງຈາກນັ້ນກະເສັດສິ້ນແລ້ວ ເພາະວ່າທາງເພິ່ນກະພັງແລ້ວແຫຼະເນາະພີ່ນ້ອງ. ນີ້ເດ້ ດຽວຈະພາພໍ່ແມ່ພີ່ນ້ອງ FC ເລາະເບິ່ງກ່ອນ ຫຼັງຈາກທີ່ມາບໍ່ທັນເພິ່ນເນາະ. ເພິ່ນກະຝັງແລ້ວມື້ກີ້ນີ້ ດິນມັນກະອ່ອນພໍສົມຄວນນະພີ່ນ້ອງເນາະ. ນີ້ເດ້ ດິນມັນອ່ອນໆ ນີ້ໄດ໋ນີ້. ໂອ້ ຄັກແລ້ວບາດນີ້. ນີ້ເດ້ ໂອ້ ຝົນມາແລ້ວພີ່ນ້ອງເອີຍ. ພຸ້ນ ຝົນຕົກແລ້ວ ເຂົ້າຮົ່ມກ່ອນ ບ່າວແອນກະໄດ້. ຝົນມາແລ້ວອັນນີ້. ໂອ້ຍ ນີ້ເນາະພີ່ນ້ອງ ຍັງເຫຼືອຫຼັກໜຶ່ງເນາະພີ່ນ້ອງ. ນີ້ເດ້ ໂຕນີ້ກະຈະເປັນຫົກລ້ວນນະ ມັກຈັບໄວ້ໃສ່ນີ້. ຫຼັງຈາກທີ່ໃສ່ອັນນັ້ນເສັດສິ້ນກະຈະພາກັນໃສ່ອັນນີ້ພີ່ນ້ອງເນາະ. ຖືກມື້ເຮັດວຽກອີກ ໂອ້ຍ FC ເພິ່ນຊິວ່າອີກແລ້ວ. ບໍ່ເປັນຫຍັງ ມື້ເຮັດວຽກເຮັດງານຊິບໍ່ມາຢູ່ພໍ້ໜ້າພໍ້ຕາກັນອີກ ເພິ່ນຊິວ່າອີກເນາະພີ່ນ້ອງເນາະ. ກະຄິດໄປກ່ອນນີ້ແຫຼະ ທາງເຮົາກະໄດ້. ຝົນຕົກອີກແລ້ວ ບ້ານບ່າວສິງຝົນຕົກອີກແລ້ວນີ້ນະ ນີ້. ໂອ້ ໂອ້ ໂທ້ ເລີ່ມມາແລ້ວໄດ໋ນີ້. ໂອ້ ວານນີ້ກະຕົກ ຝົນຕົກດີເດ້ພີ່ນ້ອງເອີຍ ຢູ່ບ້ານບ່າວສິງນີ້. ແຕ່ວ່າຢູ່ບ້ານບ່າວແອນຝົນບໍ່ຄ່ອຍຕົກ. ໂອ້ ມາແລ້ວພຸ້ນ ໂອ້ ໂອ້ ມາແລ້ວພຸ້ນ. ໂອ້ ໂທ້ ບັນຍາກາດຄືວ່າຄັກແລ້ວໄດ໋ ຝົນຕົກກະໄດ້. ນີ້ແຫຼະ ບັນຍາກາດຝົນຕົກເນາະພີ່ນ້ອງເນາະ. ເລື່ອງຫ້ອງນ້ຳຫ້ອງໃນກະບໍ່ຮູ້ວ່າມື້ໃດເນາະພີ່ນ້ອງ ຊິໄດ້ເຮັດໃຫ້ເພິ່ນຫັ້ນແຫຼະ. ຟັງເບິ່ງກ່ອນ ເພາະວ່າເພິ່ນຍັງດຳໄຮ່ດຳນາເນາະພີ່ນ້ອງ. ເພິ່ນຄາເຮັດໄຮ່ເຮັດນານັ້ນແຫຼະ. ເອົາ ສຳລັບຄລິບນີ້ກະບໍ່ມີຫຍັງເດີ ພໍ່ແມ່ພີ່ນ້ອງເອີຍ ກະຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຝາກກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນແດ່ເດີພີ່ນ້ອງເອີຍ. ສັງເກດຈັ່ງໃດມາບໍ່ທັນໝູ່ ມື້ຖືກເຮັດວຽກເຮັດງານຫັ້ນແຫຼະເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກະຂໍໂຕລ່ຳລາພໍ່ແມ່ພີ່ນ້ອງ FC ໄປກ່ອນ. ດຽວວ່າພໍ້ກັນຄລິບໜ້າ ຄລິບໜ້າ EP ໜ້າ EP ໃນພຸ້ນແຫຼະເນາະພີ່ນ້ອງເນາະ. ກະຈັ່ງວ່າກັນອີກເທື່ອໜຶ່ງ ເຮັດວຽກເຮັດງານຫຍັງກັນເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ຂໍໂຕຈົບຄລິບກ່ອນເດີພີ່ນ້ອງ. ໄວ້ພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນ ໄປກ່ອນ. ຢູ່ດີມີແຮງພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ.